ຄລິບນີ້ເຮົາມາເບິ່ງວິທີການເຄລຍຂໍ້ມູນເນາະ ຫຼືວ່າເຄລຍອັນໄຟລ໌ທີ່ວ່າເຮົາເຄີຍໄດ້ແຊັດ ໄດ້ເຄີຍໄດ້ໃຫ້ຂໍ້ມູນກ່ຽວກັບ AI ເນາະ ບໍ່ວ່າຊິເປັນ ChatGPT ແລ້ວກໍ Gemini ເນາະ ເປັນຕົວທີ່ວ່າເຮົາໃຊ້ດຸເນາະ ແລ້ວຂໍ້ມູນມັນຫຼາຍເນາະ ມັນເຮັດໃຫ້ການປະມວນຜົນມັນຊ້າ ແລ້ວມັນເຮັດໃຫ້ໂທລະສັບຂອງເຮົາຫັ້ນອືດເນືອງເນາະ. ວັນນີ້ເຮົາມາເບິ່ງວິທີນຳກັນເລີຍວ່າຈະມີການຈັດການຈັ່ງໃດ. ດຽວມາເບິ່ງເທື່ອລະຂັ້ນຕອນເລີຍ. ກ່ອນອື່ນກໍເຂົ້າມາທີ່ແອັບໂທລະສັບຂອງເຮົານີ້ເນາະ ເຮົາໃຊ້ແອັບແບບໂຕ ChatGPT ບໍ ຫຼືວ່າ Gemini ເນາະ ໂຕນີ້ສອງແອັບນີ້ ໂຕນີ້ແມ່ນ ChatGPT ເນາະ. ກໍເຂົ້າມາທີ່ໂຕການຕັ້ງຄ່າເນາະ ຢູ່ນີ້ເນາະ ການຕັ້ງຄ່າ ຢູ່ເທິງສຸດນີ້ເນາະ ມັນມີສອງຂີດຢູ່ນີ້ ປຶບ ກົດໃສ່. ຫຼັງຈາກນັ້ນເນາະ ກໍເຂົ້າມາທີ່ໂປຣໄຟລ໌ຂອງເຮົາເນາະ ກໍຄືຊື່ຂອງເຮົາເນາະ ທີ່ວ່າເຮົາຕັ້ງ ເຮົາອີ່ຫຍັງໃສ່ ປຶບ. ຫຼັງຈາກນັ້ນເນາະ ກໍແມ່ນເລື່ອນມາເນາະ ເລື່ອນມາ ເລື່ອນມາ ປຶບ ເຮົາອ່ານເບິ່ງ ໂຕນີ້ມັນຈະມີວ່າຂໍ້ມູນ ຄວບຄຸມຂໍ້ມູນເນາະ ໂຕນີ້ ປຶບ. ແຕ່ສຳຄັນລະແມ່ນຢູ່ນີ້ເນາະ ນີ້ ລ້າງປະຫວັດການແຊັດເນາະ ໂຕນີ້ ຖ້າວ່າເຮົາລຶບປຶບ ກໍສາມາດເຄລຍປະຫວັດໄປໄດ້ເລີຍເນາະ. ອັນນີ້ຍັງບໍ່ທັນຢາກຈະລຶບເນາະ ເພາະວ່າເຮົາໄດ້ເຈນຮູບເຈນຫຍັງໄວ້ແລ້ວ. ແລ້ວຕໍ່ມານີ້ແມ່ນໂຕນີ້ເນາະ ໂຕສຳຄັນທີ່ວ່າມັນບອກວ່າປັບປຸງໂມເດວເພື່ອທຸກຄົນເນາະ ໝາຍເຖິງວ່າເຈົ້າໄປເປີດ ແລ້ວກະສາມາດເອົາຂໍ້ມູນຫັ້ນໄປເທຣນຕໍ່ໄດ້ເນາະ ໂຕນີ້ເນາະ. ຖ້າວ່າເຈົ້າປິດເນາະ ມັນຈະບໍ່ເອົາຂໍ້ມູນຂອງເຈົ້າໄປເທຣນຕໍ່ ນີ້ເນາະ ຢູ່ນີ້ ປຶບ ນີ້ ປິດ ເປີດເນາະ ປິດ ຫຼືວ່າເປີດ ໂຕນີ້ກໍແລ້ວແຕ່ເນາະ ແລ້ວແຕ່ວ່າເຮົາຈະເປີດຫຍັງບໍ່ ໂຕນີ້ ປຶບ ກົດອອກໄປເນາະ ຖືວ່າສຳເລັດສຳລັບແອັບໂຕ ChatGPT. ຕໍ່ມາແມ່ນ Gemini ເນາະ ປຶບ Gemini ນີ້ກໍຄືກັນເນາະ ເຂົ້າມາ ແຕ່ວ່າໂປຣໄຟລ໌ນີ້ເນາະ ຫຼືວ່າຢູ່ຮູບຂອງເຮົາທີ່ວ່າເຮົາໃຊ້ ໂອເຄ ຫຼັງຈາກນັ້ນກໍຢູ່ບ່ອນກິດຈະກຳເທິງແອັບ Gemini ເນາະ. ຫຼັງຈາກນັ້ນຈະເຂົ້າສູ່ໜ້າຕ່າງໂຕນີ້ເນາະ ນັ້ນກໍຄືການເລືອກວ່າເຮົາຈະເຄລຍຕອນໃດເນາະ ໂຕນີ້ເຮົາຊິເຄລຍຕອນໃດ ກໍຄືກົດໃສ່ລົບກິດຈະກຳເກົ່າ 18 ເດືອນບໍ່ເນາະ ຫຼືວ່າຕ້ອງການຊິລົບເລີຍບໍ່ ຫຼືວ່າຈັ່ງໃດກໍໄດ້ເນາະ 3 ເດືອນບໍ່ ອີ່ຫຍັງກໍແລ້ວແຕ່ຕາມຄວາມສະດວກຂອງເຮົາເນາະ. ສ່ວນອັນນີ້ຈະຕັ້ງເປັນອັນນີ້ ຫຼືວ່າບໍ່ຕ້ອງການລົບກິດຈະກຳເລີຍເນາະ ແຕ່ວ່າໂທລະສັບຂອງເຮົາມັນກໍຈະຊ້າລົງເນາະ ແລ້ວກໍເຮັດໃຫ້ການນຳໃຊ້ຫັ້ນຈະຝືດເນືອງເນາະ ໂຕນີ້ເນາະ ປຶບ ໂອເຄ ກໍຖືວ່າສຳເລັດເນາະ ເປັນເລື່ອງງ່າຍໆໃນການເຄລຍ ການທຳຄວາມສະອາດເນາະ ໂຕນີ້ເຮັດໃຫ້ເຮົາ ໂທລະສັບຂອງເຮົາກໍໄວຂຶ້ນສະດວກ. ຖ້າຄລິບນີ້ມີປະໂຫຍດກໍຝາກກົດໄລ ກົດແຊ ກົດເຊບຄລິບນີ້ໄວ້ເນາະ ກໍເພື່ອວ່າເຮົາຈະໄດ້ເບິ່ງ ແລ້ວກໍໄດ້ເຮັດນຳເນາະ ເພື່ອເຮົາຊິໄດ້ນຳໃຊ້ໂທລະສັບຂອງເຮົາໄດ້ສະດວກ ແລ້ວກໍງ່າຍຂຶ້ນ. ຂໍຂອບໃຈ.